ສະບາຍດີເນາະທຸກຄົນ ສະບາຍດີຕອນເຊົ້າ ຕອນນີ້ປະມານ 5 ໂມງເຄິ່ງເນາະ. ສະບາຍດີຕອນເຊົ້າຈາກນະຄອນຫຼວງວຽງຈັນທຸກຄົນ ເຊົ້າຂອງວັນທີ 26 ເດືອນ 9 2025 ເຮົາມາສົ່ງແຂກ. ດຽວເຮົາຍັງຈະໄປສະຖານີລົດໄຟມື້ນີ້ເນາະ ດຽວຊິພາເກັບບັນຍາກາດໃຫ້ທຸກທ່ານໄດ້ເບິ່ງ ອັບເດດເບິ່ງເສັ້ນທາງ ປີກຈາກເສັ້ນທາງ 450 ປີນະ ເຂົ້າໄປເຂດສະຖານີລົດໄຟເນາະ ເຂົ້າໄປຫາເຂດບ້ານຫາຍໂສກ ບ້ານຫາຍໂສກຫັ້ນ ບ້ານໂສກນ້ອຍ ບໍ່ແມ່ນຫາຍໂສກ ໂສກນ້ອຍ ໂສກໃຫຍ່ ແມ່ນຫຍັງປະມານນີ້ແຫຼະ ເມືອງໄຊທານີ ນະຄອນຫຼວງວຽງຈັນນະເນາະ. ດຽວພາອັບເດດເບິ່ງວ່າເພິ່ນເຮັດທາງເບຕົງຕົວນັ້ນແລ້ວຫຼາຍແລ້ວບໍ່ເນາະ. ເຮົາບໍ່ໄດ້ໄປຈັກມື້ລະ ສອງມື້ແລ້ວ. ດຽວມື້ນີ້ເປັນວັນທີ 26 ຈະໄປອັບເດດລ່າສຸດໃຫ້ທຸກຄົນໄດ້ເບິ່ງເນາະ. ນີ້ເຮົາຍັງອອກຈາກສະໜາມບິນໄປນີ້ ທີ່ເຮົາມາສົ່ງແຂກຢູ່ນີ້ໄດ້ແລ້ວ ວັນນີ້ຊິອອກໄປແລ້ວ. ຕອນເຊົ້າປະມານນີ້ແຫຼະທຸກຄົນ ຢູ່ເຂດສະໜາມບິນສາກົນວັດໄຕ 5 ໂມງປາຍຕອນເຊົ້າ. ໂອ້ ລົດໄຖ ໄຟຈຸດນີ້ປິດລະ ເມື່ອກີ້ມາຍັງຮຸ່ງຢູ່. ໄຂທາງໜ້າເພິ່ນໄປ ເພິ່ນຍັງບໍ່ໄດ້ປິດເນາະ ໄຟເສົາໄຟຍັງທາງນີ້ນະ. ເມື່ອກີ້ຍັງຮຸ່ງໝົດເດ້ ບັດນີ້ຮຸ່ງແຕ່ໂຕທາງໜ້ານີ້ໄປ ເສົາໄຟຍັງທາງ. ອັນນີ້ເປັນຖະໜົນສຸພານຸວົງ. ຍາມເຊົ້າກໍຈະປະມານນີ້ເລີຍທຸກຄົນເນາະ ລົດລາງພາຫະນະກະຍັງບໍ່ຫຼາຍປານໃດ. ເຮົາປີນີ້ເຂົ້າຖະໜົນອາຊຽນເຕ້ 2. ດຽວຊິພາເບິ່ງການສັນຈອນແບບຣຽວທາມອີກໃນມື້ນີ້ນະ. ໝົດແລ້ວເຂດ ເກັບເປັນໄລຍະເປັນອັນນັ້ນໃຫ້ທຸກທ່ານໄດ້ເບິ່ງ ລະຫວ່າງເມືອງສີໂຄດຕະບອງຫາເມືອງໄຊທານີ. ແຕ່ວ່າຝົນຍຸຍຍິບໆ ທຸກຄົນ ຝົນພຳ ແຕ່ມັນກໍບໍ່ໄດ້ແຮງ. ແກ້ວລົດນີ້ທຸກຄົນ ເຫັນບໍ່ ຕິດໆ ມານີ້ ທາງນັ້ນມັນມືດໆໄປ ຝົນໜ້າຈະຕົກບໍ່ ທາງເຂດສະຖານີລົດໄຟພຸ້ນນະ. ມືດແຖວນີ້. ດຽວຊິພາເບິ່ງທາງໜ້ານີ້ເນາະ ເຂດຊັງຈຽງ ຍາມເຊົ້າໆ ຈະເປັນຈັ່ງໃດ ຕອນ 5 ໂມງ 6 ໂມງນີ້ນະ. ເຂດເສດຖະກິດຄົນຈີນໃນວຽງຈັນນະ ຍາມເຊົ້າເປັນຈັ່ງໃດ ດຽວພາເບິ່ງ ອັບເດດເບິ່ງມື້ນີ້ເນາະ. ນີ້ປະມານນີ້ທຸກຄົນ ເຂົາເຈົ້າຈະ ບາງບ່ອນຈະປິດໄຟແລ້ວ ບາງບ່ອນກໍຍັງເນາະ. ນີ້ເຂດຊັງຈຽງ ເຂດນີ້ເປັນຖະໜົນອາຊຽນເຕ້ 2. ແກ້ວລົດເຮົານີ້ມັນຫຼາຍເນາະ ຄືວ່າເປື້ອນ. ນີ້ເຂດນີ້ປະມານນີ້ແຫຼະ ຍາມເຊົ້າໆ. ສອງຂ້າງນີ້ເຂົາເຈົ້າກໍເລີ່ມເອົາອັນນັ້ນມາຂາຍ ເປັນເຂົ້າຈອກເຂົ້າຈີ່ບໍ ເປັນອາຫານຍາມເຊົ້ານະ. ຫຼາຍຮ້ານເດ້ທີ່ເຂົາເຈົ້າເຮັດຢູ່ແຖວນີ້ ແບບເອົາເຄື່ອງມາຂາຍແລ້ວກິນເນື້ອທີ່ອອກມາທາງພີ້ ເຂົາເຈົ້າປັບປຸງຄືນໝົດແລ້ວເນາະ. ເຈົ້າໜ້າທີ່ກ່ຽວຂ້ອງເພິ່ນມາກວດຖອນຮື້ປ້າຍມັນຫຍັງຕ່າງໆອອກ ທີ່ມັນກີດຂວາງການສັນຈອນນະ ກວມລວມເອົາເຂດສະຫງວນທາງຫັ້ນນະ. ໂອເຄ ໄດ້ແລ້ວທຸກຄົນ ບັດນີ້ເຮົາມາສົ່ງແຂກ ແຂກລົງແລ້ວ. ບັດນີ້ຊິພາທຸກທ່ານເບິ່ງບັນຍາກາດ ການສັນຈອນໄປ ເບິ່ງຍາວໆ ລຽວທາມໄປເລີຍແຫຼະວັນນີ້. ໂອ້ ຝົນນີ້ມັນຕົກຍິບໆໆເດ້ທຸກຄົນເນາະ ຕົກຍິບໆໆຢູ່. ດຽວພາເບິ່ງຍາວໄປເຂດນັ້ນພຸ້ນແຫຼະ ເບິ່ງມື້ນີ້ເປັນຈັ່ງໃດ ການສັນຈອນຢູ່ທີ່ວຽງຈັນບ້ານເຮົາ ໃນວັນທີ 26 ເດືອນ 9 2025 ເນາະ. ໂດຍເຢັນດີເດ້ນີ້ ຟ້າຝົນມື້ນີ້ເປັນແບບນີ້ ຍິບໆໆ ລົດຍັງບໍ່ມາ ເລີ່ມຊິມາແລ້ວ ເລີ່ມທະຍອຍເຂົ້າມາແລ້ວ ຜູ້ໂດຍສານ. ມີຫ້ອງນ້ຳຢູ່ນີ້ ແຕ່ວ່າໄດ້ເສຍເງິນເຂົາ. ຕອນນີ້ປະມານ 6 7 ໂມງຍັງເນາະ 7 ໂມງຍັງ 7 ໂມງຍັງ 10 ນາທີ ປະມານນີ້ແຫຼະ. ໂອ້ ລຽນຄິວ ນີ້ບ່ອນຈອດລົດອັນນີ້ ເຮັດງ່າຍແບບໜຶ່ງເນາະ ເຮັດ ເພິ່ນເຮັດແບບນີ້ນະທຸກຄົນ ເກັບຕອນອອກ ຕອນນັ້ນມາຖ້າຕອນເຂົ້າ. ໂອ້ ນີ້ຕອນອອກສົ່ງຜູ້ໂດຍສານລົງແລ້ວຍັງໄຄເນາະ ບໍ່ໄດ້ຖ້າດົນຫຼາຍນະ. ອໍ ເຂົາເຈົ້າຍ່າງ ຕອນເຂົ້າກໍເຂົ້າມາເລີຍ ຕອນອອກນີ້ຖ້າບໍ່ເປັນຫຍັງ ສົ່ງຜູ້ໂດຍສານລົງເລີຍເດ້. 20,000 ກີບເດ້ລົດເຮົານີ້. ທາງນີ້ຍັງມີດິນທົ່ງໄຮ່ ທົ່ງໄຮ່ທົ່ງນາຫຼາຍຢູ່ເດ້. ທົ່ງໄຮ່ທົ່ງນາ. ໂອ້ ຍັງລໍ ໂອ້ຍ ຕັ້ງກ້ອງມັນ. ຍັງບັນທຶກຢູ່ບໍ່? ຄິດວ່າບໍ່ບັນທຶກລະ. ແຕ່ວ່າໂຕນຄື້ນນີ້ແຮງ ຄົບ ຄົບ. ເຮົາຍັງບໍ່ໄດ້ຂີ່ຈັກເທື່ອລົດໄຟ ເຂົາເຈົ້າຂີ່ຈົນລາງອັນເຮັດສີຄືນໃໝ່ລະ ສີລົດໄຟກໍຈົນເຮັດຄືນໃໝ່ລະ ເຮົາຍັງບໍ່ໄດ້ຂີ່. ຕຸກໆ ຈຳໂບ້ກໍໄດ້ສຽວ. ບໍ່ໄດ້ເສຍຄືດຽວທຸກຄົນ. ຕຸກໆ ຈຳໂບ້ກໍເສຍ ບໍ່ໄດ້ເສຍແຕ່ລົດຈັກ ຕາມມາເບິ່ງນີ້. ລົດທົ່ວໄປແລ້ວແມ່ນ 10,000 ກີບເນາະ ຖ້າເປັນລົດໃຫຍ່ ລົດອັນນັ້ນນະ ເປັນໄຊໃຫຍ່ລະ 20,000 ກີບ ແຕ່ລົດເມຍາວໆ ບໍ່ຮູ້ຄືກັນວ່າອັນນັ້ນເທົ່າໃດ. ໄດ້ແລ້ວທຸກຄົນ ມາ 20,000 ກີບ ໄປ ອອກໄປຕໍ່ບາດນີ້ນະ. ແຖວນີ້ເຂົາເຈົ້າຂາຍເຂົ້າຈອກເຂົ້າຈີ່ ປາຕອກປາເຕ້ຫຍັງມານີ້ 25,000 ກີບ ເຮົາຊື້ມາ 25,000 ກີບ ເຈົ້າຊື້ຫຼາຍຢູ່ ບາງຄົນກໍມາຊື້ ແວ່ຊື້ຂະໜົມຂອງຕ້ອນຢູ່ນີ້ກໍມີ ມີອາຫານຈີນກໍມີຢູ່ນີ້ນີ້ ອາຫານຈີນນີ້ ຄົນຈີນເຂົາເຈົ້າກໍຈອດແວ່ກິນໝີ່ຈີນ ກິນເຂົ້າໄປກໍມີ ແບບລາວໆກໍມີ ແບບຈີນໆກໍມີເນາະ. ມາທຸກຄົນ ເຮົາຊິອັບເດດເສັ້ນທາງທາງໜ້ານີ້ແຫຼະ. ນີ້ມີຫ້ອງແຖວຢູ່ໃນເດີທຸກຄົນ ຖ້າທ່ານໃດຢາກມານອນຢູ່ໃກ້ນີ້ກໍຍ່າງເຂົ້າໄປນອນຢູ່ໃນນີ້ ແລ້ວກໍຍ່າງອອກມາ ມັນມີບ້ານພັກເນາະ. ໂອ້ ໂຕນັ້ນລາວຍັງມາຕຶກກະດຸງນີ້ ເຊີວິດ ເພິ່ນປູແລ້ວຫຼາຍແລ້ວທຸກຄົນ ໃນທາງເຂົ້າມານີ້ປູຢາງແລ້ວຫຼາຍລະ. ທາງໂຕທີ່ປີຈາກອັນນ່າ ເສັ້ນທາງ 450 ປີເຂົ້າມານະ ປູຢາງລາດຢາງໄດ້ສອງເລນສອງຂ້າງລະ. ແຕ່ວ່າໄຄອັນນ່າ ເບື້ອງທາງໜ້າເຮົານີ້ເນາະ ເປັນສາມແຍກນີ້ ຖ້າເຮົາລ້ຽວອັນນ່າ ຊ້າຍໄປທາງເສັ້ນທາງເລກທີ 13 ໃຕ້ພຸ້ນນະ ເຂດຫຼັກ 16 ເພິ່ນຈະປູເປັນເບຕົງເລີຍ ເບິ່ງລົດຕູ້ແລ່ນພຸ້ນ ເປັນເບຕົງລະຍາວໄປພຸ້ນລະ. ແຕ່ວ່າລ້ຽວຂວາເຂົ້າໄປທາງສອດໃສ່ຖະໜົນ 450 ປີ ບ່ອນເຮົາວ່ານີ້ເປັນປູເບຕົງ ບໍ່ແມ່ນຊ້ຳເນາະ ເຮົາຄິດວ່າເພິ່ນປູເບຕົງ ເພິ່ນປູອັນນ່າ ຢາງ ລາດຢາງ ໜ້າຈະເປັນການແກ້ໄຂສະເພາະໜ້າກ່ອນບໍ ຫຼືຈັ່ງໃດ? ໂອ້ ບໍລິສັດເຂົາເຈົ້າມາເຊົ່າກັນ ອັນນີ້ປູຢາງ ບ່ອນທີ່ມັນບໍ່ໄດ້ເພຫຼາຍ ເຂົາເຈົ້າກໍຕາບກ່ອນເນາະ ຕາບເປັນບ່ອນແບບນີ້ກ່ອນ ບ່ອນທີ່ມັນຍັງບໍ່ເພຫຼາຍຫັ້ນນະ. ແຕ່ວ່ານີ້ຕາບແບບນີ້ ຕາບໃສ່ແບບນີ້ ແຕ່ບ່ອນມັນເພຫຼາຍກໍຈະຂູດອອກ ແລ້ວກໍເທໃສ່ໃໝ່ເລີຍ. ໄຄທາງໜ້າເຮົາໄປຫັ້ນ ເຂົາເຈົ້າຈະເອົາໃສ່ໃໝ່ເລີຍ ແບບທີ່ລາດຢາງໃໝ່ເລີຍ. ໄຄບ່ອນລົດຕູ້ມາທາງນີ້ນີ້ ຍັງຕາບເປັນບ່ອນ ໄຄນີ້ໄປສອດໃສ່ພຸ້ນ ແລ້ວມັນເປັນປູຢາງດີແບບນີ້ເລີຍ. ລອງເບິ່ງວ່າຊິກຸ້ມດົນປານໃດເນາະ ໜ້າຈະຫຼາຍປີຢູ່ດອກ. ໜ້າຈະຫຼາຍປີຢູ່. ມັນກໍບໍ່ຕິດເນາະ ບັດນີ້ເນາະ ທາງດີແລ້ວ. ຕອນນັ້ນລະເພລະຫຼີໄປຫຼີມາ ເຈົ້າຫຼີຂ້ອຍ ຂ້ອຍຫຼີເຈົ້າ ເຈົ້າກິນທາງຂ້ອຍ ຂ້ອຍກິນທາງເຈົ້າຢູ່ ແລ້ວລົດຕິດ. ບັດນີ້ມັນເປັນທາງດີແບບນີ້ ແລ້ວກໍລົດຈະບໍ່ຕິດບັດນີ້. ຖືວ່າສັນຈອນໄດ້ຄ່ອງໂຕ. ກໍຄູນຂຶ້ນມາຫຼາຍເຕີບເນາະ ເພິ່ນຄູນຂຶ້ນມານີ້ ແຕ່ຕົວເກົ່າມັນຕ່ຳໆເດ້. ແຕ່ວ່າທາງຂ້າງຄືວ່າມັນ ເຮົາວ່າມັນຫຶມນ້ຳຫັ້ນນະ. ສັນຈອນໄດ້ປົກກະຕິບາດນີ້. ຕອນນັ້ນບົວຫຼາຍເນາະ ຈົນບໍ່ຮູ້ຫຼີເລີຍ ຫົວສັ່ນງຶກໆງຶກໆໄປແຫຼະ. ນີ້ຮຽບຮ້ອຍ ທາງດີ ປູຢາງແບບນີ້ລະ. ແຕ່ວ່ານິ້ມດີເດ້ ຂີ່ລົດຕາມທາງຢາງນີ້ ທາງປູຢາງມາຕ່ອຍນີ້ນະ. ຖ້າເບຕົງມັນດັງຮອດໆໆໆ ເຮົາແລ່ນ. ແຕ່ວ່າມີໄວ້ຢາງປູຢາງມາຕ່ອຍນະ ກໍຄືເຮົາວ່າຄຸນນະພາບມັນຕ່າງກັນເນາະ. ແລ້ວນີ້ກໍມີຮ້ານຈີນມາຢູ່. ຮ້ານຄົນຈີນໃນວຽງຈັນ ມີແມ່ນ້ຳຢູ່ນີ້ເນາະ ຄອງນ້ຳ. ໂອ້ ຕຳຫຼວດເພິ່ນມາປະຈຳການໄວເວີຍ ຈະລາຈອນເພິ່ນ. 7 ໂມງ. ນີ້ເຮົາເຂົ້າສູ່ຖະໜົນ 450 ປີ. ໂອ້ ບັດນີ້ລົດ ອັນນີ້ເຂົາເຈົ້າທ່ຽວເຂົ້ານີ້ກໍເປື້ອນເບິດ. ໂອ້ ທ້ອງຟ້າອາກາດຢູ່ນະຄອນຫຼວງວຽງຈັນກໍແບບຟ້າບົດຝົນຍຸຍເນາະ. ຝົນຍຸຍກໍຄືຝົນພຳຫັ້ນແຫຼະ ພາສາໄທເອີ້ນຝົນພຳ ບ້ານເຮົາລະເອີ້ນຝົນຍຸຍ. ໂອ້ ຮ້ານເຝີ ຮ້ານນີ້ເຂົາເຈົ້າກໍນັ່ງກິນຫຼາຍເວີຍ. ຮ້ານຂາຍລົດແບັກໂຄ ຮ້ານຂາຍລົດຈົກ. ອັບເດດການສັນຈອນວຽງຈັນ ປະຈຳວັນທີ 26 ເດືອນ 9 2025 ທຸກຄົນ ອັບເດດລາຍວັນ ພາທ່ານຜູ້ຊົມເບິ່ງການສັນຈອນຢູ່ບ້ານເຮົາ. ໂອ້ ລົດເກັງຄັນນີ້ໃສ່ອັນນັ້ນ ໃສ່ຫຼັງຄາຄັກເນາະ. ມີເຄື່ອງແບບ ມັນມີກິ່ນເໝັນຫຍັງເດ້ ເຊັ່ນ ເປັນຕົ້ນແມ່ນຖົ່ວຫຼວກຖົ່ວລຽນນີ້ນະ ເອົາໃສ່ຫຼັງຄາໝົດເລີຍ. ແຖວນີ້ມີນວດມີຫຍັງເດ້ ເຂົາເຈົ້າຕິດປ້າຍ. ບັດນີ້ຕັ້ງເຂົາເຈົ້າແວ່ຊື້ດີແນວກິນນະ. ວຽງຈັນບ້ານເຮົາ. ຍາມເຊົ້າຕຣູ່. ໂອ້ ສະຖານີກອກໆ ນີ້ມາເປີດຢູ່ນີ້ອີກແລ້ວເນາະ. ສະຖານີກອກໆ. ແບຣນກອກໆ ອັນດີມາກ ອັນ ໂອ້ ໄວຂະໜາດທຸກຄົນ ແປັບດຽວນັ້ນກະຈາຍໄປທົ່ວນະຄອນຫຼວງວຽງຈັນນີ້ບັກຫຼາຍໆຈຸດແລ້ວ. ເຂົາເຈົ້າຫາກະເປີດໂຕເນີ້ຍ ຂະຫຍາຍສາຂາ ຂະຫຍາຍແບຣນໄປບັກຫຼາຍໆ. ບາງບ່ອນເປັນຂອງນິມິ ບິກຊີ ຮະ ແລ້ວກະຂະຫຍາຍໄປ ປ່ຽນຊື່ມາເປັນອັນນ່າ ກອກໆ ເຈມາກນີ້ກະມີ. ສູນໃຫຍ່ແທ້ໆ ມັນຢູ່ອັນນັ້ນນະ ຢູ່ອັນນ່າ ໂພນສີນວນເນາະ ສູນໃຫຍ່ແທ້ໆ ຂອງກອກໆ. ຕົວນັ້ນຈະເປັນຮ້ານໃຫຍ່ໆ. ອໍ ສີ່ແຍກໄຟແດງ ຕົວນີ້. ມື້ນີ້ ເຮັດຫຍັງວະ? ລົດຈັກເພຕິ ລົດຈັກເພຄາໄຟແດງ. ຕອນນີ້ປະມານ 7 ໂມງ. ໂອ້ ລົດສັນຈອນຫຼາຍ. ເຂດນີ້ ໂອ້ ຄູບາເຂົາເຈົ້າໄປບິນທະບາດມາ ໃສ່ບາດມາ ຫຍັງນີ້ ອັນນີ້ທາງລົດເມດ່ວນ. ແຖວນີ້ໄດ້ປະມານນີ້ແຫຼະ. ເພິ່ນກໍທົດລອງແລ່ນແລ້ວເນາະ ແຕ່ວ່າຍັງບໍ່ທັນແລ່ນມາທາງນີ້ເທື່ອ. ທາງນີ້ຍັງ ທາງຍັງບໍ່ແລ້ວຫຼາຍ. ແລ່ນຢູ່ແຖວຖະໜົນໄກສອນ ພົມວິຫານ ແຖວໃນເມືອງ. ທາງໃນກໍ ໂອ້ ທັນສະໄໝເນາະ ສະອາດ ມີໄວຟາຍໃຫ້ຫຼິ້ນ ແອເຢັນຊ່ຳ. ຕອນທຳອິດນີ້ເພິ່ນໃຫ້ເປີດໃຫ້ຂີ່ຟຣີກ່ອນ ດົນໄປແລ້ວກໍຈຶ່ງຄ່ອຍເກັບເງິນຢ່າງເປັນທາງການບັດນັ້ນ. ເປັນສີສັນໃໝ່ຂອງເມືອງວຽງຈັນເຮົາເນາະ. ການປັບປ່ຽນ. ແຖວນີ້ດົງໂດກ. ໂອ້ ລົດຍັງບໍ່ໄດ້ຫຼາຍປານໃດ. ດຽວນີ້ເຂົາເຈົ້າຫາກໍເລີ່ມແປງແບບນີ້ ເທເບຕົງເທຫຍັງ. ຄືເຮົາວ່າຫຼາຍສະຖານີກໍຍັງບໍ່ທັນແລ້ວ. ອັນນີ້ເພິ່ນມາແປງອັນນີ້ຢູ່ນີ້ໃໝ່ເນາະ. ໂອ້ ມີເຫຼັກອັນນັ້ນເນາະ ຈົກແປງທັບອອກໃໝ່. ທາງໜ້າຂ້ອຍ ໂອ້ ບໍ່ທັນແລ້ວ ໄດ້ຈອດແລ້ວ. ຜ່ານເຂົ້າໄປທາງຫ້ວຍຫົງບໍ່ທຸກຄົນ? ລົດຊິບໍ່ຕິດບໍ່? ສອດເອົາ ຈະເປັນທາງແຄບເນາະ. ໄປທາງນີ້ລອງເບິ່ງເນາະ. ຫ້ວຍຫົງສອດເອົາທາງໜຶ່ງ ດອນແດງ. ໂອ້ ການສັນຈອນວຽງຈັນຍາມເຊົ້າ. ຝັ່ງນີ້ສຸດພຸ້ນ ເຮົາຈຶ່ງໄດ້ໄປເນາະ. ເບິ່ງຕໍ່ໄປທຸກຄົນ. ໂອ້ ຕຶກໂຕນີ້ເຂົາເຈົ້າເຮັດກັນນີ້ ປະມານນີ້ແຫຼະ ອັບເດດໃໝ່. ໄປວຽກໄປງານ ໄປລາໄປການ ລົດກໍໄດ້. ລ້ຽວເຂົ້າໄປທາງຫ້ວຍຫົງ. ຕອນນີ້ຈັກໂມງລະ? ໂອ້ 7 ໂມງ. ຢ້ານລົດຕິດບໍ່ໄປລະ. ໄປທາງອັນນີ້ເອົາຊະ ໄປທາງອັນນ່າ ນີ້ໜອງພະຍາ ລົງໄປທາງນີ້ພີ້. ທາງນີ້ກໍສອດຄືກັນ ແຕ່ວ່າມັນຢາກດົນໜ້ອຍໜຶ່ງແຫຼະ. ມື້ນີ້ນັກຮຽນໄປໂຮງຮຽນເດ້ມື້ນີ້ ຍັງແມ່ນມື້ວັນໄປວຽກໄປງານຢູ່ດອກ. ລົດຈຶ່ງຫຼາຍ ຖ້າເປັນເສົາທິດກໍຈະບໍ່ຫຼາຍປານໃດ. ໃກ້ແລ້ວ ໃກ້ແລ້ວ. ໄປ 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 ໄປ. ມັນຊິປີດນັ້ນບໍ່ປີດແຫຼະ ຢ້ານລົດຕິດ. ບ້ານຕານມີໄຊເຂດນີ້ນະ. ໂອ້ ບໍ່ມີລົດເລີຍລົງມາທາງນີ້. ດິນຈີ່ບ້ານເກີນຢູ່ສອງຂ້າງທາງນີ້ຫຼາຍເດີທຸກຄົນ. ຖ້າຜູ້ໃດມາຢູ່ວຽງຈັນແລ້ວ ໂອ້ ຢາກໄດ້ດິນຈີ່ໄປກໍ່ເຮືອນບໍ ກໍ່ຫຍັງຕ່າງໆເນາະ ຢູ່ວຽງຈັນນີ້ຂາຍຢູ່ໃສວະ? ມາກ້ອງໄຟແດງຕານມີໄຊນີ້ໂລດທຸກຄົນ. ມີຢູ່ນີ້ສອງຂ້າງທາງເນາະ ດິນຈີ່ບ້ານເກີນ. ມີດິນຈີ່ກ້ອນນ້ອຍກ້ອນໃຫຍ່ ຕາມແຕ່ລະຂະໜາດຫຼາຍຢູ່ ຄົບເລີຍຢູ່ນີ້. ໂອ້ ເຂົາເຈົ້າຂາຍມາຫຼາຍປີເດ້ 10 20 ປີແລ້ວ ເປັນຈຸດຂາຍຢູ່ນີ້ ຂາຍດິນຈີ່ ຂາຍດິນເຜົາ. ຂີ້ດິນເນາະ ເຂົາເອົາມາຕົ້ມມາ ຂີ້ດິນດາກເນາະ ເຂົາເຈົ້າເອົາມາແບບບົດມາຫຍັງນະ ແບບເອີ້ນຫຍັງວະ ເຂົາເຈົ້າເຮັດ ຖ້າທ່ານໃດໄປເຫັນໂຮງງານມັນໜ້າຈະຮູ້ເນາະ. ເຂົາເຈົ້າປັ້ນດິນດາກນະ ປັ້ນແລ້ວກໍເອົາເຂົ້າເຕົາເຜົາເນາະ ເຜົາອົບຄວາມຮ້ອນ ອົບຄວາມຮ້ອນແລ້ວກໍໃຫ້ມັນໂອເຄແລ້ວຈຶ່ງເອົາອອກມາຂາຍ. ເອີ ເຂົາເລື່ອງເຂົານີ້ ອັບເດດການສັນຈອນປະຈຳວັນ ຖ່າຍຕະຫຼອດ ພາຊົມຕະຫຼອດເນາະ. ໂອ້ ລົດຍັງບໍ່ຫຼາຍເລີຍ ແຕ່ລະມື້ລົດຫຼາຍເຕັມ. ໂອ້ ທົ່ງໄຮ່ທົ່ງນານີ້ສຸດຍອດທຸກຄົນເອີຍ ເຫັນແລ້ວຊຸ່ມຫູຊຸ່ມຕາ. ບ້ານເຮືອນກຳລັງກໍ່ສ້າງກັນຫຼາຍ. ເຂດເສດຖະກິດໃໝ່ໃນວຽງຈັນ ເສັ້ນທາງສາຍເສດຖະກິດໃໝ່ໃນວຽງຈັນ. ຫຼືວ່າຖືກໄດ້ເຫັນວ່າຢູ່ທົ່ງນາແບບນີ້ ແພງເດ້. ບໍ່ໄດ້ວ່າຊິຖືກເດ້ ລາຄານະ ເຫັນແບບນີ້ວ່າ ເອີ ມັນຊິຖືກ ຢູ່ທົ່ງນາຊີ້. ຖ້າເຮົາມີເງິນແບບນັ້ນນີ້ກໍ ໂອ້ ບໍ່ໄດ້ແຫຼະ ເງິນໜ້ອຍ ຊື້ບໍ່ໄດ້ ຊື້ແລ້ວຍັງຕ້ອງໄດ້ຖົມດິນຖົມດອນເນາະ. ໂອ້ຍ ຈອດໄຟແດງອີກແລ້ວ ໄປບໍ່ທັນຈັກເທື່ອເນາະ ໄດ້ຈອດຕະຫຼອດເລີຍ. ເບິ່ງລົດອອກມາ ຈະມາແຕ່ທາງຫ້ວຍຫົງເນາະ ມາທາງຕະຫຼາດຫ້ວຍຫົງ. ໂອ້ ຟ້ານີ້ຄຶ້ມຝົນຢູ່ແບບນີ້ເນາະ. ທາງນີ້ໄປຊອດໃສ່ໂຮງໝໍແມ່ແລະເດັກພຸ້ນແຫຼະ ໄປທາງນີ້. ເຂດນີ້ນີ້ ມາຢູ່ໃໝ່ ຕ້ອງໄດ້ກະເປົາໜັກໜ້ອຍໜຶ່ງ ແຄມທາງນີ້ ຊື້ດິນແລ້ວຍັງໄດ້ຖົມຫຼາຍເນາະ. ແຕ່ມັນກໍເປັນທາງດີເດ້ເຂດນີ້. ລ່ວງໄຟແດງເລີຍກໍມີ. ທາງນີ້ມາສຸດພຸ້ນ ເຮົາຈຶ່ງໄດ້ໄປນະ. ທາງນີ້ເຂົ້າໄປທາງຫ້ວຍຫອມ ຫ້ວຍຫົງ ລອດແລ້ວພຸ້ນ. ດອນແດງ ໜອງທາ ໄປສອດໃສ່ເຂດບ້ານຜາຂອກຜາຂາວໄປທາງນັ້ນພຸ້ນແຫຼະ. ລໍ ອີກໄມ່ນານແລ້ວ. ຮ້ານອາຫານໂຕນີ້ປານໃດຊິເປີດເນາະ ເຮົາຊິມາຣີວິວ. ໂຕຂຽວແດງໆ ໃກ້ລະ ໃກ້ລະ ໃກ້ຈະໄດ້ໄປລະ. ໂອ້ ລົດໄຟຟ້າແລ່ນໄວໆເນາະ ບໍ່ຢ້ານເສຍເລີຍ. ການສັນຈອນທົ່ງນາເຂດຊານເມືອງວຽງຈັນ. າຍລົດຂາຍລາງແຖວນີ້ລະ. ລົດຍັງບໍ່ຫຼາຍເນາະ ລົດຍັງບໍ່ຫຼາຍ. ໂອ້ ເຂົາເຈົ້າຕໍ່ນ້ອງແອ່ນຢູ່. ຢູ່ບ້ານເຮົາກໍເຄີຍໄປຕໍ່ເດ້ນ້ອງແອ່ນນີ້ ນ້ອງແອ່ນຕົ້ງຊຽງຂວາງ. ຄົນຊຽງຂວາງລະບໍ່ກິນນ້ອງແອ່ນກໍມີ. ເຮົານີ້ລະແມ່ນ ໂອ້ ໃຫຍ່ຍ້ອນນ້ອງແອ່ນຫັ້ນແຫຼະ. ຜູ້ໃດມາເຮັດເຮືອນຢູ່ແຖວນີ້ຄືຊິເຢັນດີ ບໍ່ຖ້າເປີດແອເນາະ ເພາະວ່າມັນມີທຳມະຊາດຫຼາຍນະ ມັນມີເປັນທົ່ງໄຮ່ທົ່ງນາຫຼາຍ. ຖ້າວ່າເປີດແອນີ້ໄດ້ຫົ່ມຜ້າພຸ້ນແຫຼະ ມັນໜາວ. ເພິ່ນຕັດ ເພິ່ນອະນາໄມເບິດລະສອງຂ້າງທາງ. ທາງງາມແລ້ວ ຖ້າເຮົາບໍ່ບົວລະບັດຮັກສານີ້ ມັນກໍເປັນທາງຂີ້ລ້າຍເລີຍ. ນີ້ບັນຫາຂີ້ເຫຍື້ອນີ້ຍັງເປັນກອງເປັນກອງຢູ່ແບບນັ້ນນະ. ບາງຄົນມັກງ່າຍ ເອົາມາຖິ້ມໂລດ ຊະລົງເລີຍ. ແມ້ກະທັ່ງຕິດປ້າຍໃສ່ກໍຍັງບໍ່ຢ້ານ. ໂອ້ ລົດຈັກເຂົາເຈົ້າກໍແລ່ນໄວເນາະ. ນີ້ເຮົາແລ່ນ 60 ລົດຈັກມັນ 70 ແຊງເຂົ້າໄປເສີຍ. ທາງນັ້ນມີຕຶກກຳລັງເຮັດ. ເຮົາຈະກ້ຽວໄປທາງປາກທາງພຸ້ນລົງມາເນາະ. ໂອ້ ຝົນນີ້ຕົກນີ້. ນີ້ເຮົາຈະໄປຊື້ ກ້ຽວປາກທາງລັດລົງມາຊື່ ລົດຍັງບໍ່ສັນຈອນຫຼາຍ. ທາງໜ້ານີ້ເຂດບ້ານຫຼັກຫີນ ຫຼັກຫີນ ແລ້ວກະດົງນາທອງ ເຂດເມືອງສີໂຄດຕະບອງ. ບ້ານຫຼັກຫີນ ຢາກໄດ້ເສັ້ນທາງແບບນີ້ຢູ່ໃນທຸກຈຸດເລີຍເນາະ ຄືຊິດີເນາະທຸກຄົນ. ຖ້າເສັ້ນທາງແບບນີ້ລະໄຕ້ໄຟຢູ່ ຄືໄປຢູ່ອັນນັ້ນນະ ຂີ້ເຫຍື້ອຍັງເປັນບັນຫາ ຍັງເຕັມອາຍາ ເຫັນບໍ່ທຸກຄົນ? ຕິດປ້າຍຫ້າມກໍບໍ່ຟັງເນາະ ເຂົາຍັງເອົາມາຖິ້ມຢູ່. ມັນແບບນີ້ຢູ່ໃນເມືອງ ແລ້ວໄຕ້ໄຟຮຸ່ງຈົນເທື່ອນ ຄືຊິງາມດີເນາະ ວຽງຈັນເຮົາ. ແຕ່ວ່ານີ້ມັນຢູ່ເຂດນີ້ເພື່ອອະນາຄົດພຸ້ນແຫຼະ. ມີຄົນມາຢູ່ຫຼາຍພຸ້ນແຫຼະ ຈຶ່ງໄຕ້ໄຟໄດ້. ອັນນີ້ເພິ່ນບໍ່ໄດ້ໄຕ້ເດ້ ກາງຄືນມາ ໄຕ້ເປັນບາງເສົາຊື່ໆ. ຈຸດໃນເມືອງ ຖ້າຈະເຮັດທາງແບບນີ້ໄດ້ກໍ ໂອ້ ຕ້ອງໄດ້ເຄຍພື້ນທີ່ ບໍ່ແມ່ນງ່າຍເນາະ ຄືເພິ່ນເຮັດແລວທາງລົດເມດ່ວນນັ້ນແຫຼະ ຂະຫຍາຍທາງອອກ ແປງກັບເສັ້ນທາງອັນນ່າ ແມ່ນຫຍັງ ສີວິໄລໄປຊອດໃສ່ສະພັງເມິກຫັ້ນນະ ອັນນັ້ນກໍບາງເຮືອນບາງຫຼັງເພິ່ນກໍໄດ້ທັບໄດ້ມ້າງເນາະ ໂຕທີ່ກໍ່ສ້າງກວມເອົາເຂດສະຫງວນຂອງທາງຫັ້ນນະ ກໍໄດ້ທັບໄດ້ມ້າງເນາະ. ນີ້ທາງໜ້ານີ້ເຮົາຈະລ້ຽວຊ້າຍລົງໄປທາງບ້ານປາກທາງດົງນາໂຊກ ແຕ່ຖ້າເຮົາລ້ຽວອັນນ່າຂວາກໍຈະໄປພຸ້ນແຫຼະ ໄປທາງຄິວລົດເມສາຍເໜືອ ໄປທາງໜອງແຕ່ງພຸ້ນແຫຼະ. ໂອ້ ໄຟແດງໄຟຂຽວນີ້ ໂຕໃດຂຽວ ໂຕໃດແດງນີ້ ເພ ມັນເພເວີຍ ເບື້ອງນີ້ມັນເພ. ໂອ້ ຈຳລົດ ເຂົ້າສູ່ຖະໜົນສີທອງແລ້ວນີ້ ມຸ່ງໜ້າລົງທາງເຂດບ້ານປາກທາງເນາະ. ໂອ້ ນີ້ເຂົາເຈົ້າແປງແລ້ວເດ້ ແປງຫຼັງຄາແລ້ວເດ້ນີ້. ປະໄວ້ບໍ່ກັນດົນ. ຖ້າແປງເຮັດຫ້ອງແຖວນີ້ ມີຄົນມາເຊົ່າຫຼາຍເດ້ ແຖວນີ້ມັນໃກ້ກັບເຂດຊັງຈຽງ. ຫ້ອງແຖວຢູ່ເຂດຊັງຈຽງກໍຍັງບໍ່ພໍດຽວນະ. ເຈົ້າຍັງອັນນ່າ ໄປຊອກເຊົ່າຊອກຫຍັງຢູ່. ມັນເຂດບ້ານປາກທາງລະ ເຂດ ລົດບ້ານປາກທາງຍາມເຊົ້າ. ແຖວນີ້ໂຮງແຮມຫຼາຍທາງໜ້ານີ້. ນີ້ຕະຫຼາດບ້ານປາກທາງເຂົ້າໃນນີ້. ຕະຫຼາດປາກທາງເຂົາເຈົ້າຍັງໃຫ້ຂາຍຟຣີຢູ່ເດີທຸກຄົນ ຖ້າທ່ານໃດຢາກຄ້າຂາຍ. ແຕ່ວ່າຄົນມັນກໍຍັງບໍ່ໄປຫຼາຍປານໃດເນາະ ເພາະວ່າມັນບໍ່ໄດ້ໃຫຍ່ແບບຄືອັນຕະຫຼາດທົ່ງອັນຂັນຄຳບໍ ຫຼືວ່າຕະຫຼາດໜອງດ້ວງບໍ ອັນນີ້ນະ ອັນນີ້ຫຼາຍ ອັນນີ້ຄົນໄປຫຼາຍອັນນີ້. ແລ້ວຕະຫຼາດລາວໂອຊີບໍ ອັນນີ້ຍັງໃຫຍ່ນະ ໂອຊີໜອງແຕ່ງນະ. ເຂດບ້ານປາກທາງ. ຖະໜົນສີທອງ. ບ່ອນນີ້ກໍມີຄົນມາເຮັດໂຄງຫຼັງຄາໃສ່ແບບນີ້ເລີຍ. ໜ້າຈະແມ່ນຂອງອັນນັ້ນ ຄົນຈີນບໍ ມາເບິ່ງ ຢ້ານເປັນຊ່າງເຄື່ອງຂອງຄົນຈີນແຫຼະ. ໂອ້ຍ ຄົນຈີນນີ້ຍອມເວີຍ ການຄ້າການຂາຍຂອງເຈົ້ານີ້ເກັ່ງ. ແລ້ວປະມານນີ້ນະ ຕິດແກ້ວແບບນີ້ ແບບນີ້ ແລ້ວໃກ້ນັ້ນລະ ນີ້ໂຮງແຮມຕົວນີ້ກໍໄດ້ ແກ້ວງາມເລີຍ. ໂອ້ ທາງໜ້ານີ້ລົດຫຼາຍເວີຍ. ໄປວຽກໄປງານ ໄປລາໄປການ ໄປໂຮງຮ່ຳໂຮງຮຽນ. ໂອ້ ເປັນນີ້. ດິນໂຕນີ້ກວ້າງໃຫຍ່ ເປັນບ່ອນກົກໄມ້ສາມຊາຍ. ໂອ້ ຖ້າເຮົາໄດ້ດອນດິນສ່ຳນີ້ແລ້ວ ໂອ້ ຢູ່ວຽງນີ້ເປັນເສດຖີເນາະ ເປັນເຖົ້າແກ່ນ້ອຍລະ. ຂາຍກໍໄດ້ ຫຼືວ່າເຮັດທຸລະກິດເອງກໍໄດ້ເນາະ. ເສັ້ນທາງສາຍນີ້ສາຍເສດຖະກິດເດ້ ຖະໜົນສີທອງນີ້ນະ ເຮົາສາມາດເຮັດກິດຈະການຫ້າງຮ້ານແມ່ນຫຍັງຕ່າງໆໄດ້ສະບາຍ. ຄົນທ່ຽວຫຼາຍເສັ້ນທາງສາຍນີ້. ມັນເປັນເສັ້ນທາງທີ່ບໍ່ໄດ້ງຽບນະ ມັນເປັນເສັ້ນທາງທີ່ມີລົດສັນຈອນ ຄົນຜ່ານໄປມາຫຼາຍ. ມັນເປັນເໝາະແກ່ການທຳເລແມ່ນຫຍັງຕ່າງໆ ຫ້າງຮ້ານ. ມາຮອດເຂດຊັງຈຽງແລ້ວບັດນີ້ນະທຸກຄົນເອີຍ. ເຮົາກໍຊິໄດ້ປິດຄລິບແລ້ວເດ້ ປິດຄລິບຢູ່ທີ່ເກົ່າທີ່ເດີມເນາະ. ອັບເດດພາຊົມ ມາຖ່າຍທຳ ມາອັບເດດການສັນຈອນລາຍວັນ. ນັກຮຽນເຂົາເຈົ້າກໍໄປໂຮງຮ່ຳໂຮງຮຽນ ມື້ເຂົ້າວຽກເຂົ້າງານຂອງອັນນັ້ນເດ້. ຮອດເຂດຊັງຈຽງແລ້ວ ປະມານນີ້ລະເດ້ ບໍ່ໄດ້ຄລິບວິດີໂອນີ້ນະ ຖ່າຍທຳອັບເດດມາໃຫ້ບັນດາທ່ານໄດ້ເບິ່ງໄດ້ຊົມເນາະ. ປິດຊະທຸກຄົນເອີຍ ບັດນີ້ນະ ເອົາໄວ້ພົບກັນໃໝ່ໃນຄລິບຖັດໄປ. ມື້ແລງນີ້ເຮົາກະເລີກວຽກປະມານ 5 ໂມງເຄິ່ງເນາະ ບໍ່ຮູ້ວ່າຊິໄປຖ່າຍໃສ ໄປອັບເດດໃສນີ້ ມື້ແລງນີ້ ລໍຕິດຕາມຮັບຊົມເດີທຸກທ່ານ. ອັບເດດຢູ່ວຽງຈັນບ້ານເຮົານີ້ແຫຼະເນາະ. ເອົາ ພົບກັນໃໝ່ທຸກຄົນ ເອົາໄວ້ໂອກາດດີໆກ່ອນ ຈັ່ງຊິໄປຖ່າຍວັງວຽງ ໄປທ່ຽວອັບເດດວັງວຽງໃຫ້ທຸກຄົນໄດ້ເບິ່ງເນາະ. ເອົາ ພົບກັນໃໝ່ທຸກຄົນ ສະບາຍດີ.